ຖ່າຍ ເພາະວ່າເຮົາຊິລົງຊ່ອງ ມັນຊິເປີດການສ້າງລາຍໄດ້. ເອົາ ຕອນນີ້ກະໄດ້ເລີ່ມເຮັດພິທີຕາມຮີດຄອງປະເພນີຂອງຊົນເຜົ່າຕາໂອຍເນາະທຸກຄົນ. ກ່ອນ ເພາະວ່າເພື່ອ ກ່ອນເຮົາຊິກິນ ຫຼື ຊິຂ້າຄວາຍນີ້ເນາະ ອັນນີ້ກະບ່ອນເຮົາຜູກຄວາຍ ແຕ່ວ່າມັນມືດ ແຕ່ວ່າເຮົາຊິໄດ້ເຮັດພິທີ. ສະບາຍດີທຸກຄົນ ມື້ນີ້ກະມາຢູ່ກັບຊ່ອງເຮົາຄືເກົ່າ ກະບໍ່ໄດ້ມີຫຍັງເນາະ ຖືວ່າເປັນງານບຸນບ້ານ ບຸນບ້ານກະບໍ່ແມ່ນເບິດບ້ານເນາະ ແຕ່ວ່າມັນເປັນເຮືອນເປັນຫຼັງເນາະ ເພາະວ່າງານນີ້ກະສາມຄອບຄົວເພິ່ນໄດ້ເຮັດຮີດຕາມປະເພນີ ທີ່ວ່າສືບທອດກັນມາຕັ້ງແຕ່ສະໄໝປູ່ຍ່າຕາຍາຍເນາະ ຂອງຊົນເຜົ່າຕາໂອຍ. ເຈົ້າພາບ ເຈົ້າພາບອັນແລະເຮືອນເພິ່ນ ແລະທາງນັ້ນກໍຄືເຖົ້າແກ່ເພິ່ນມາສົ່ງລູກເພິ່ນກ່ອນ ແລະເບື້ອງນີ້ຈະເປັນໜ້າວຽກຂອງຜູ້ຍິງເນາະ ເຂົາຈະຕົ້ມໄກ່ ຈະເຮັດເຂົ້າຕົ້ມ ແມ່ນຂຶ້ນກັບວຽກຂອງຜູ້ຍິງ. ສ່ວນຜູ້ຊາຍແມ່ນຈະເຮັດຢູ່ເທິງເຮືອນ ບໍ່ວ່າຈະຜັກລາບ ເຮັດແນວກິນຕ່າງໆ. ຕອນນີ້ກໍກຳລັງຕິດຕັ້ງເຕັນເນາະທຸກຄົນ. ເປັນປະເພນີບ້ານເຮົາ. ອັນນີ້ກໍຄືເຈົ້າຂອງວົງເນາະ. ມາເບິ່ງ ມາເບິ່ງກັນ ຍໍອີກພາບເດີທຸກຄົນ. ຕອນນີ້ການຕິດຕັ້ງເຕັນຂອງເຮົາກໍໃກ້ສຳເລັດເນາະທຸກຄົນ. ອັນນີ້ຄືຫົວໜ້າເພິ່ນ ຫົວໜ້າຮັບງານຢູ່ນີ້ເນາະ ເພິ່ນມາຊ່ອຍ ຄືພີ່ນ້ອງເພິ່ນ. ແລະອັນນີ້ກໍຄືເປັນຜູ້ຫົວໜ້າເຖົ້າແກ່ບ້ານ. ຕອນນີ້ກໍຕິດຕັ້ງເຕັນສຳເລັດແລ້ວເນາະທຸກຄົນ. ນີ້ງານນ້ອຍໆ ແຕ່ວ່າມາດ້ວຍຄວາມອົບອຸ່ນເນາະ ເພາະວ່າພີ່ນ້ອງເບິດສຸໂຂສຸຄົນກໍໄດ້ມາຮ່ວມງານເບິດ ມາຊ່ອຍງານ. ເຫຼືອແຕ່ຕາກ້ອງຜູ້ດຽວເດ້ ບໍ່ມາຊ່ອຍໝູ່ເດ້ຢູ່ນີ້. ມາເບິ່ງ ອັນນີ້ກໍຄືງານຢູ່ຊົນນະບົດ ເມືອງອັນນັ້ນ ພາກໃຕ້ຂອງລາວ. ແລະອີກວົງໜຶ່ງເນາະ ເພິ່ນຊິມາປະກອບ. ອັນນີ້ກະຫົວໜ້າເຖົ້າແກ່ຄຸມບ້ານ ຄຸມບ້ານໃໝ່ພຸ້ນ ຕັດສິນເລື່ອງຄະດີອີ່ສັງ ເຂົາເອີ້ນວ່າຄະດີສາວນ້ອຍ ເພິ່ນວ່າ ແມ່ນເພິ່ນເປັນຜູ້ຮັບຜິດຊອບ. ອັນນີ້ກະທັງມາແຕ່ກົກບົກ ເພິ່ນວ່າ. ມີຫຍັງກໍຝາກຮັບຊົມຄລິບຂອງເຮົາ ໃຫ້ຮູ້ຈັກວິຖີການຊີວິດຂອງຊົນນະບົດຢູ່ລາວເຮົາ. ເພິ່ນວ່າວິຖີ ວິຖີ. ອັນນີ້ກໍຄືເສຍອຳ 15 ເພິ່ນວ່າ. ພຸ້ນນາ ລາວໄປເບິ່ງທາງນັ້ນຫັ້ນນາ. ໂອເຄ ໂອເຄ. ຮີດຄອງພຸ້ນນາ ໄປເບິ່ງຕົວຮີດຄອງພຸ້ນນາ. ມາເບິ່ງຍໍເຕັນສຸດທ້າຍເນາະ. ນີ້ຖ່າຍມາລາດຮະ ໝົດກອກນັ້ນເລີຍ. ສະບາຍດີທຸກຄົນ. ມື້ນີ້ກະໄດ້ມາຈັດງານ ມາຊ່ອຍງານ ບໍ່ແມ່ນຈັດງານເນາະ ແຕ່ວ່າໄດ້ມາພໍ້ກັບນ້ອງຊາຍເພິ່ນເນາະ ເພິ່ນກະມາຊ່ອຍງານຄືກັນ ເພາະວ່າງານບຸນບ້ານເປັນປະເພນີຂອງບ້ານເຮົາເນາະ ເປັນວິຖີຊີວິດຂອງຊົນເຜົ່າ ຂອງຊົນນະບົດຂອງລາວເນາະ ຖືວ່າຢູ່ບ້ານເຮົາເປັນບ້ານໃຕ້ສຸດຂອງປະເທດລາວເນາະ. ແຕ່ມື້ນີ້ໄດ້ພໍ້ກັບນ້ອງຊາຍເພິ່ນ ສັນທອງ ເພິ່ນກະ ຊ່ອງຂອງເພິ່ນກະມີຜູ້ຕິດຕາມຫຼາຍ ບໍ່ວ່າທາງເຟສບຸກ ຫຼືວ່າຢູທູບຂອງເພິ່ນ ມີຫຍັງເພິ່ນຢາກຝາກນຳ FC ຫຼືວ່າພໍ່ແມ່ພີ່ນ້ອງທຸກຄົນ. ມື້ນີ້ກະໄດ້ມີໂອກາດໄດ້ພໍ້ເພິ່ນ. ເຮົາເອງກະຊື່ສັນທອງເນາະ ກະບໍ່ມີເວລາຫຍັງ ກະມື້ນີ້ມາຢາມອ້າຍເພິ່ນ ມາສົ່ງຄອບຄົວຫັ້ນແຫຼະ ພໍ່ແມ່ເພິ່ນມາຫຼິ້ນນຳ ຍາດພີ່ນ້ອງເພິ່ນຢູ່ນີ້ ຢູ່ບ້ານຮະລັງ. ສະນັ້ນຍັງຖືໂອກາດມາຢ້ຽມມາຢາມອ້າຍນ້ອງຢູ່ນີ້ ແບບວ່າມາແລ່ນທຸລະກິດນຳຫັ້ນນະ ປະມານນີ້ແຫຼະ. ອັນນີ້ກໍຄືວັດທະນະທຳທາງບ້ານເພິ່ນ ເພິ່ນເຮັດແກ່ຫີນອີ່ຫຍັງກໍແລ້ວແຕ່ເພິ່ນນະເນາະ. ມື້ນີ້ຫັ້ນ ໂອກາດໜ້າເພິ່ນອາດຈະມີການໂຊໃນການເຮັດຮີດຄອງປະເພນີ ເພິ່ນອາດຈະຂ້າງົວຂ້າເກຄອກັນໄປເນາະ ຕາມນີ້ເລີຍ. ຂໍຂອບໃຈເນາະ. ມີຫຍັງກະຝາກຕິດຕາມຜົນງານຂອງນ້ອງເພິ່ນ ບໍ່ວ່າເພິ່ນຈະເຮັດທຸລະກິດ ຫຼືເຮັດອີ່ສັງທາງອອນລາຍ ບໍ່ວ່າຈະເປັນເຮັດຄລິບການອີ່ສັງເອີ້ນ ເຮັດກ່ຽວກັບວິທີການນຳໃຊ້ຊີວິດເນາະ ແຕ່ລະມື້ແຕ່ລະວັນເນາະ ເພາະວ່າເພິ່ນກະໄດ້ເຮັດທາງຊ່ອງຢູທູບ ແລະກະເຟສບຸກເນາະ. ເຟສບຸກກໍຄືສັນທອງເນາະ ມັນເປັນພາສາອັງກິດ ເປັນ ກະຊິວ່າຢ່າງໜຶ່ງກະດຽວນີ້ກະຮູ້ໆກັນໄປເນາະ ລະດັບການສຶກສານີ້ກະແມ່ນທົ່ວໄປກະມີກັນ ແຕ່ວ່າເຮົາຢູ່ເຂດພູດອຍເພິ່ນກະໄດ້ຈົບມາແຕ່ນະຄອນຫຼວງ ແລ້ວກະມີຫຍັງກະຝາກໃຫ້ທຸກຄົນຕິດຕາມເພິ່ນເນາະ ແລ້ວກະເຮົາກະຈະເຮັດຄລິບຄືກັນ ແຕ່ວ່າບາງຊ່ວງໄລຍະເວລາກະ ແຕ່ກະຂໍຝາກໃຫ້ຕິດຕາມກັນເນາະ. ແລະກະຄືທາງອ້າຍເພິ່ນເປັນເຈົ້າຂອງສຽງເພງ ຕູ້ເຕັນເນາະ ໂຕະ ມີໃຫ້ເຊົ່າ ມີບໍລິການ ບໍ່ວ່າຈະເປັນທາງຢູ່ທາງເມືອງຕາໂອ້ຍເຮົາເນາະ ຮັບໄດ້ທຸກງານ ຫຼືສາລະວັນ ຫຼືເຂດຕຸ້ມລານເນາະ ລາຄາເປັນກັນເອງ. ທາງອ້າຍເສີດເພິ່ນຢູ່ບ້ານກະປາ ປະຈຸກະປາ ກະມີບໍລິການໂຕະເຕັນ ໄປຮອດໄດ້ທຸກທີ່ ມີຕູ້ ຖືວ່າຢາກເກືອບຄົບວົງຈອນເນາະ ແຕ່ເສຍດາຍດົນຕີກະຂາດ ຖືວ່າຄີບອດຍັງບໍ່ທັນໄດ້ ບໍ່ທັນໄດ້ມີຝີມືເນາະ ແຕ່ເພິ່ນມີແລ້ວ ກະກຽມແລ້ວ ແຕ່ຕອນນີ້ຍັງກຳລັງສຶກສາຢູ່. ມີຫຍັງກະຂໍຝາກທັງສາມຄົນ ເອົາ ຂໍຂອບໃຈຫຼາຍໆ. ຕອນນີ້ກະເວລາປະມານຢູ່ 3 ໂມງປາຍເນາະທຸກຄົນ. ກະໄດ້ຝັງຫຼັກບ່ອນເຮົາຊິຜູກຄວາຍ. ອັນນີ້ກະຕາມການເຊື່ອຖືໄສຍະສາດປະເພນີຂອງຄົນຊົນເຜົ່າ ຊົນເຜົ່າຕາໂອຍເນາະ. ກະຢ່າວ່າຊັ້ນວ່າຊີ້ເດີທຸກຄົນ, ຈັກໜ້ອຍກະຊິໄດ້ເອົາຄວາຍເຂົ້າແຕ່ລະເສົາເນາະ ເພາະວ່າງານຊຸດນີ້ກະໄດ້ ຄືວ່າຫັ້ນແຫຼະ ໄດ້ຂ້າຄວາຍຈຳນວນສາມໂຕເນາະ. ຕອນນີ້ກະກະກຽມເຄື່ອງສຽງ ໂຕະຕັ່ງເນາະທຸກຄົນ. ຕອນນີ້ເຮົາຜູກຄວາຍກະສຳເລັດເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ມີແຕ່ມື້ອື່ນເຮົາຊິບໍ່ໄດ້ຖ່າຍ ເພາະວ່າເຮົາຊິລົງຊ່ອງ ມັນຊິເປີດການສ້າງລາຍໄດ້ບໍ່ໄດ້. ບາງຢ່າງນີ້ເວົ້າຜິດນີ້ ກະມີໂຕນີ້ກັບໂຕເຖິກ ສອງໂຕ ໂຕເຖິກ ແລ້ວກະໂຕແມ່ໂຕໜຶ່ງ. ມູນຄ່າສາມໂຕນີ້ກະປະມານຢູ່ 20 ກວ່າລ້ານ. ເອົາ ຕອນນີ້ກະໄດ້ເລີ່ມເຮັດພິທີຕາມຮີດຄອງປະເພນີຂອງຊົນເຜົ່າຕາໂອຍເນາະທຸກຄົນ. ກ່ອນ ເພາະວ່າເພື່ອ ກ່ອນເຮົາຊິກິນ ຫຼື ຊິຂ້າຄວາຍນີ້ເນາະ. ອັນນີ້ກະບ່ອນເຮົາຜູກຄວາຍ ແຕ່ວ່າມັນມືດ ແຕ່ວ່າເຮົາຊິໄດ້ເຮັດພິທີເນາະ. ອັນນີ້ກະຄືທາງເຖົ້າແກ່ເພິ່ນກະຕ້ອງໄດ້ຄອບ ໄດ້ບອກວ່າເຮົາເຮັດຮີດຄອງອັນນີ້ມັນເພື່ອຫຍັງ. ອັນນີ້ກະທາງເດັກນ້ອຍມາເບິ່ງ. ຕອນນີ້ກະກາງຄືນ ເວລາປະມານ 6 ໂມງປາຍ 7 ໂມງຍັງເນາະທຸກຄົນ. ອັນເດ ແຕ່ວ່າເປັນບັນຍາກາດມັນມືດເນາະທຸກຄົນ. ທາງເດັກນ້ອຍກໍຕ້ອງໄດ້ຕ້ອນຮັບ ໂອ້ ແຊວເນາະທຸກຄົນ. ຫຼັງຈາກທີ່ວ່າໄດ້ຄອບຕາມຮີດຄອງປະເພນີແລ້ວເນາະ ກະຊິໄດ້ຕີກອງກ່ອນຈັກສາມສີ່ຮອບ. ຕີກອງແລ້ວກໍສຳເລັດໃນງານ ເພາະວ່າງານອັນນີ້ບໍ່ແມ່ນງານຂຶ້ນເຮືອນໃໝ່ ອັນນີ້ເປັນງານເຂົາເອີ້ນວ່າອີ່ສັງ ລັກສະນະແບບຄ້າຍຄືຫໍເຂົ້າປະດັບດິນກໍແມ່ນເນາະ ກໍບໍ່ແມ່ນກອງບຸນນະທຸກຄົນ. ເປັນຄວາຍ ແຕ່ເປັນບັນຍາກາດມັນມືດນະທຸກຄົນ. ອະໄລຢືມໂຄມໃຫຍ່ເຈົ້າ ໃຜຢືມໂຄມໃຫຍ່ເຈົ້າ. ແກ້ວອັນເຮັດນະ. ອັນນີ້ກະຄືປະເພນີຂອງຊົນເຜົ່າຕາໂອ້ຍທຸກຄົນ ຢາກໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ ເພາະວ່າການເຮັດບຸນປະເພນີອັນໜຶ່ງກະຕ້ອງໄດ້ຈັດ ຄອບທຸກຢ່າງເນາະ. ຜູ້ຕີກ້ອງກະ ຕອນນີ້ກະຄືເປັນບັນຍາກາດຕອນກາງຄືນທຸກຄົນ ມາເບິ່ງ ອັນນີ້ບໍ່ແມ່ນແຂກເດີ ນີ້ຜູ້ຮັບໃຊ້ ແຕ່ກະເປັນທັງຜູ້ຮັບໃຊ້ ແລະ ເປັນທັງແຂກເດີ. ອັນນີ້ເພິ່ນກຳລັງປຸງ ກຳລັງປຸງອັນນັ້ນ. ຕອນນີ້ທາງເຄື່ອງສຽງເຮົາກະບໍ່ໄດ້ເປີດເລັ່ງ ບໍ່ເລັ່ງສຸດເນາະ. ປະເພນີຂອງບ້ານເຮົາເນາະ ໃນນາມເຮົາເປັນໂຄສົກມືໃໝ່ ເພິ່ນວ່າ ບໍ່ຖະໜັດກະຢ່າວ່າກັນເດີ ຜິດພາດສິ່ງໃດປະການໃດກໍຂໍໂທດຂໍອະໄພນຳເບິດທຸກຜູ້ທຸກຄົນ ບໍ່ວ່າທາງເຂີຍ ຫຼື ພີ່ນ້ອງບ້ານເຮົາເອງເນາະ ຜູ້ມາຮັບໃຊ້ຢູ່ນີ້ໃນງານຂອງເຈ້ຕູນເພິ່ນ ບໍ່ແມ່ນເຈ້ຕູນ ເສຍລານ ເສຍຕູນ ບໍ່ແມ່ນ ຊິເວົ້າເສຍລານ ບໍ່ແມ່ນ ເສຍລານກໍມານັ່ງຢູ່ນີ້ແຫຼະ ເພິ່ນຈະໄດ້ເພິ່ນຮ້າຍເພິ່ນວ່າ. ອັນນີ້ເພິ່ນວ່າ ລາພີຄົນຈົນບໍ່ກ້າທໍ້ ເພິ່ນວ່າ ແມ່ນບໍ່? ບໍ່ກ້າທໍ້ ແມ່ນບໍ່? ບໍ່ແມ່ນ ເພິ່ນວ່າ ບໍ່ແມ່ນ ຊາຍຄົນຈົນ ນະ ຊາຍຈົນ ອ້າຍຈົນເຈົ້າທົນໄດ້ບໍ່? ອ້າຍຈົນເຈົ້າທົນໄດ້ບໍ່? ໂອ້ຍ ຈົນກະຊ່າງແດ່ ເພິ່ນດາວແລ້ວລົດຊິງຄັນໜຶ່ງ ຕໍ່ໄປປີໜ້າເພິ່ນຊິຊື້ອີກ ເອົາລົດຫົກລໍ້ອີກຄັນໜຶ່ງ ຈົນກະຊ່າງແດ່ ເພິ່ນໄດ້ຂີ່ຄົນນຳ ທາງເຈ້ຊອງເພິ່ນ ຍັງບໍ່ເອົາລົດໂລນ ເທົ່າໃດລະ ຂອງເຈ້ຊອງເພິ່ນໂອເຄບໍ່? ຖ້າບໍ່ໂອເຄ ເອົາເບຍລັງໜຶ່ງນີ້ຈົບກັນເລີຍ ບໍ່ເປັນຫຍັງ. ເອົາເບຍແລ້ວເອົາສຽງເພງມາຮ້ອງ. ມາແລ້ວ ດ ຜູ້ບ່າວລູກຕິດ. ຕອນນີ້ກໍເປັນບັນຍາກາດຕອນເຊົ້າເນາະ ກໍຖືວ່າຫຼັງຈາກທີ່ວ່າໄດ້ຂ້າຄວາຍແລ້ວ ກໍໄດ້ແບ່ງຂູດຊີ້ນເນາະທຸກຄົນ. ກໍຄືອັນນີ້ໝາຍຄວາມວ່າຄວາມສາມັກຄີຂອງບ້ານເນາະ ກໍຍັງຖືເປັນຫຼັກຢູ່ ເພາະວ່າຄວາຍໂຕໜຶ່ງໃນການເຮັດບຸນເນາະ ເຮົາກໍຊິໄດ້ແບ່ງເບື້ອງບ້ານເຄິ່ງໜຶ່ງ ແລ້ວກໍເຈົ້າຂອງງານບຸນເຄິ່ງໜຶ່ງ ເຮົາພາເຄິ່ງເນາະ. ຕອນນີ້ກໍໄດ້ແບ່ງເພຍເນາະ. ຫົວໜ້າຄຸ້ມເພິ່ນແບ່ງຊີ້ນຈິງຈັງຂະໜາດເນາະ. ອະນາຄົດ ເລຂາ. ຕອນນີ້ກໍຄືເປັນບັນຍາກາດຕອນເຊົ້າເນາະ ກໍຊິໄດ້ກະກຽມຈັດໂຕະຈັດຕັ່ງໃໝ່ ເພາະວ່າແຂກທີ່ເຊີນເນາະ ຊິໄດ້ມາຈັກໜ່ອຍ. ຕອນນີ້ກຳລັງຈັດເພື່ອເຮັດພິທີອີກເທື່ອໜຶ່ງຢູ່ເຮືອນເນາະ ເພາະວ່າໃນຄ່ຳຄືນວານນີ້ກໍໄດ້ເຮັດພິທີຢູ່ບ່ອນເຮົາຜູກຄວາຍ. ຕອນນີ້ກໍໄດ້ກະກຽມ. ໃນການຂອບຮີດຢູ່ເຮືອນກໍຊິມີຂາ ຂາໜ້າຂາຫຼັງ ແລ້ວກໍຫົວ ແລ້ວກໍມີຄໍ ກະດູກ ທຸກຢ່າງ ແລ້ວກໍຊິມີຫົວໝູ. ແລ້ວນີ້ຊິມີຜ້າສອງຜ້າເນາະ ໂຕນີ້ເປັນຜ້າທີສອງ ຜ້າທີໜຶ່ງ ກໍຊິມີໄກ່ໂຕໜຶ່ງ ເຂົ້າ ຕາມປະເພນີຂອງຄົນຊົນເຜົ່າ. ອັນນີ້ກໍຄືເຈົ້າຂອງງານເນາະ ທີ່ວ່າຊິໄດ້ເຮັດພິທີໃນມື້ນີ້ເນາະ. ຕອນນີ້ກະກຳລັງເຮັດພິທີຕາມຮີດຕາມຄອງເນາະ. ຫຼັງຈາກເຮັດພິທີແລ້ວ ກໍຈັ່ງຊິໄດ້ບໍລິຫານຊີ້ນ. ເຮັດໄດ້ເຕັມປານໃດ. ຫຼັງຈາກທີ່ວ່າເຮົາໄດ້ແກ່ຮີດເຮັດພິທີແລ້ວເນາະ ຕອນນີ້ກໍໄດ້ຈັດພາເຂົ້າສາມັກຄີ ຖືວ່າບໍ່ວ່າແຂກທີ່ເຊີນ ຫຼືວ່າພີ່ນ້ອງທີ່ມາຊ່ອຍງານເນາະທຸກຄົນ ມາເບິ່ງອາຫານການກິນ ຊິປະມານນີ້ເນາະ.